ເກັບກະເປົາອອກເດີນທາງກັນທຸກຄົນ. ມື້ນີ້ແມ່ຊິພາທຸກຄົນໄປເລາະໃສອີກແລ້ວເນາະ. ອີນານີ້ຕັ້ງແຕ່ຮຽນຈົບມາຍັງບໍ່ທັນໄດ້ຢູ່ບ້ານເລີຍ, ເລາະຕະຫຼອດ. ກະໃຈມັນຫຼົງຮັກໃນການເດີນທາງໄປແລ້ວ, ເຮັດຈັ່ງໃດໄດ້ເນາະ. ສະບາຍດີທຸກຄົນ, ເຈີກັບແມ່ອີກແລ້ວ. ມື້ນີ້ແມ່ຊິພາທຸກຄົນໄປທີ່ເມືອງພຽງ ແຂວງໄຊຍະບູລີ. ເຊິ່ງຈຸດປະສົງທີ່ເຮົາຈະໄປ ກໍຄືເພື່ອໄປງານຜູກແຂນຂອງພີ່ນ້ອງນັ້ນເອງເນາະ. ເກັບກະເປົາຂຶ້ນລົດແລ້ວອອກເດີນທາງກັນເລີຍທຸກຄົນ. ເຊິ່ງແຂວງໄຊຍະບູລີທີ່ເມກຈະໄປນີ້ຕັ້ງຢູ່ພາກເໜືອຂອງປະເທດລາວ, ເຊິ່ງຕິດກັບຫຼວງພະບາງ ແລະ ຕິດທາງຝັ່ງໄທກໍຈະຕິດກັບຈັງຫວັດນ່ານນັ້ນເອງເນາະ. ຂ້າມນ້ຳຂອງໄປກໍຈະແມ່ນປະເທດໄທເລີຍ. ເຊິ່ງການເດີນທາງໃນມື້ນີ້ກໍຈະເລາະໄປຕາມແຄມນ້ຳຂອງ ແລ້ວກໍຕາມພູຕາມຜາເນາະທຸກຄົນ. ການເດີນທາງມື້ນີ້ກໍໃຊ້ເວລາໄປປະມານ 9 ຊົ່ວໂມງນັ້ນເອງທຸກຄົນ. ແລະ ຕອນນີ້ແມ່ກໍຮອດແຖວອັນທາງແວ່ແຖວປາກລາຍນີ້ເນາະ, ມາແວ່ກິນເຂົ້າກິນເຝີຢູ່ນີ້. ຄົນກໍຄືຫຼາຍແຮງ, ຖ້າດົນໆກໍຊິໄດ້ເນາະທຸກຄົນ. ຖ້າໃຜມີໂລເຄຊັນດີໆແບບນີ້ກໍມາສາມາດເປີດຮ້ານອາຫານຢູ່ແຖວນີ້ໄດ້ເລີຍ, ແບບວ່າຄົນຫຼາຍແຮງຫັ້ນນະ. ນີ້ຫົນທາງກໍຈະຂຶ້ນພູອັນນີ້ແຫຼະທຸກຄົນ, ກໍຈະເລາະຕາມພູແບບນີ້ໄປເລີຍ. ທຳມະຊາດກໍຄືງາມແຮງເນາະ, ແດດແຮງໆຄືກັນ. ຂີ່ມາສັກພັກໜຶ່ງກໍຮອດຂົວປາກລາຍແລ້ວເດ້ທຸກຄົນ. ນີ້ເນາະ ຈະເປັນໝ່ອງເຊັກອິນວ່າໃຜທີ່ມາຮອດປາກລາຍໄຊຍະບູລີແລ້ວ ກໍສະແດງວ່າເຫັນຂົວນີ້ກໍສະແດງວ່າຮອດແລ້ວເນາະທຸກຄົນ. ນີ້ ໄປເລີຍ, ໄຊຍະບູລີແມ່ນຈະລ້ຽວໄປທາງເບື້ອງຂວາເດີ. ເຊິ່ງແຂວງໄຊຍະບູລີນີ້ກໍເປັນຄັ້ງແລກທີ່ເມກໄດ້ມາຄືກັນເນາະທຸກຄົນ, ເພາະວ່າບໍ່ເຄີຍມາຈັກເທື່ອ, ມີແຕ່ເດີນທາງໄປເໜືອ ກໍມີແຕ່ແຖວເໜືອໆສຸດເນາະ. ຫົນທາງມັນກໍຈະມີຍາກ ແລ້ວກໍງ່າຍປົນກັນເນາະ. ບ້ານເຂົາເຈົ້າກໍຈະມີອ້ອມພູອ້ອມຮອບ, ບັນຍາກາດດີຢູ່ເນາະ. ເຖິງຈະຮອດແຂວງໄຊຍະບູລີແລ້ວ ແຕ່ກໍຍັງບໍ່ທັນໄດ້ຮອດຈຸດໝາຍປາຍທາງຂອງເຮົາເນາະ. ຈຸດໝາຍເຮົາມື້ນີ້ກໍຄືຈະໄປທີ່ເມືອງພຽງ. ອາຊີບປະຊາຊົນໃນແຖວນີ້ສ່ວນຫຼາຍກໍຈະເຮັດມັນຕົ້ນເນາະທຸກຄົນ. ເຂົາເຈົ້າປູກມັນຕົ້ນແລ້ວກໍໄປຕາກຂາຍໃຫ້ໂຮງງານ ແລ້ວກໍໄປເຮັດອາຊີບໄປໄຮ່ໄປສວນ, ກໍມີຫຼາຍອາຊີບຄືບ້ານເຮົາຄືກັນ, ແຕ່ວ່າສ່ວນໃຫຍ່ເຂົາເຈົ້າມັກຈະປູກມັນເພື່ອຕາກແດດແລ້ວກໍສົ່ງໂຮງງານເນາະ. ໃນທີ່ສຸດກໍມາຮອດຈັກເທື່ອແລ້ວທຸກຄົນ, ເດີນທາງມາຮອດ 9 ຊົ່ວໂມງເນາະ. ນີ້ກໍຈະເປັນເຮືອນພີ່ນ້ອງທີ່ເຮົາຈະມາຈັດງານນັ້ນເອງ ແລະ ອັນນີ້ເຫັນເດັກນ້ອຍເຂົາເຈົ້າແຫ່ອີ່ຫຍັງບຸທຸກຄົນ. ຕອນນີ້ຮອດແລ້ວທຸກຄົນ, ຮອດປະມານ 5 ໂມງເຄິ່ງ, ແຕ່ວ່າຢູ່ນີ້ຫຼັກ 5 ບໍ່ມີສັນຍານເນັດເລີຍ, ມີແຕ່ຫຼັກ 9 ກັບຫຼັກ 2 ໃຊ້ໄດ້, ເຊິ່ງຕອນນີ້ບໍ່ມີສັນຍານ, ເຮົາໃຊ້ຫຼັກ 5. ແລະ ສ່ວນອັນນີ້ກໍຈະເປັນປາສາດເຜິ້ງເດີທຸກຄົນ. ເມກຖາມຄົນໃນບ້ານເນາະ, ເຂົາເຈົ້າຈະແຫ່ໃນຊ່ວງທີ່ມື້ສຸດສິ້ນວັນສົງການ. ແປກແຮງທຸກຄົນ, ວັນສົງການເຂົາເຈົ້າຫຼິ້ນຢູ່ພີ້ແມ່ນຫຼິ້ນ 9 ມື້ 9 ຄືນນະທຸກຄົນເອີຍ, ຫຼິ້ນຫຼາຍແຮງ. ເຊິ່ງບ້ານເຮົາກໍຈະຫຼິ້ນແຕ່ 4-5 ມື້ກໍພໍແມ່ນບໍ່ທຸກຄົນ, ແຕ່ບ້ານເຂົາເຈົ້າກໍຄືຫຼິ້ນຍາວເລີຍຈ້າ. ມາຮອດແລ້ວພວກເຮົາກໍຕຽມເຮັດແນວກິນກິນເຂົ້າ. ນີ້ກໍຈະເປັນລາບເທົາເນາະ, ແວ່ຊື້ຢູ່ຕະຫຼາດນັ້ນເອງ. ພາກັນມາຮອດກໍເມື່ອຍແຮງ, ຜູ້ໃດກໍຫິວເຂົ້າເດ້ເນາະ. ນີ້ບັນຍາກາດຍາມມື້ແລງ, ກິນເຂົ້າແລ້ວກໍພາກັນອອກໄປຊອກໝ່ອງພັກເດ້ບັດນີ້, ຊອກບ້ານພັກເນາະທຸກຄົນ. ນີ້ກໍຈະເລາະຖາມຄົນແຖວນີ້ເລີຍ. ສຸດທ້າຍເຮົາກໍໄດ້ຢູ່ນີ້ທຸກຄົນ, ຄືນໜຶ່ງຫ້ອງແອແມ່ນ 250,000 ກີບ ແລະ ຫ້ອງພັດລົມແມ່ນ 200,000 ກີບເດີທຸກຄົນນີ້. ເຊິ່ງຫ້ອງທີ່ເຮົາຈອງກໍຈະເປັນຕຽງຄູ່ເດີທຸກຄົນ. ເຮົານອນສາມຄົນເນາະ, ພໍ່ແມ່ລູກ, ອີ່ພໍ່ກໍນອນກັບອີ່ແມ່ຕຽງໜຶ່ງ ແລ້ວແມ່ກໍນອນຕຽງໜຶ່ງເນາະ. ເຮົາອາບນ້ຳແລ້ວກໍວ່າຊິພາກັນອອກເຂົ້າໄປໝ່ອງທີ່ເຮົາມາຄືເກົ່າເນາະ, ເພື່ອຈະໄປກິນເຂົ້າແລງທຸກຄົນ. ຫ້ອງເພິ່ນກໍຄືວ່າໂອເຄເນາະທຸກຄົນ, ແຕ່ວ່າເສຍດາຍເຂົ້າໄປໃນຫັ້ນນະ ມັນບໍ່ມີສັນຍານ. ແຕ່ຄັນຢູ່ບ້ານພັກນີ້ກໍມີສັນຍານຢູ່, ບັດເຂົ້າໄປເຮືອນພີ່ນ້ອງເມກຫັ້ນນະ ບໍ່ມີສັນຍານເລີຍທຸກຄົນ. ຫຼັກ 5 ນະບໍ່ມີ, ມີແຕ່ຫຼັກ 9 ກັບຫຼັກ 2 ໃຊ້ໄດ້. ສະຫຼຸບເລື່ອງສັນຍານທຸກຄົນ ກໍຄືເຂົ້າມາໃນເມືອງ ແບບບໍ່ໄດ້ເມືອງຫັ້ນນະ, ອອກຈາກບ້ານອັນນັ້ນມາໜ້ອຍໜຶ່ງ ຈະມີສັນຍານຢູ່ຫຼັກ 5 ໃຊ້ໄດ້ປົກກະຕິ. ແຕ່ວ່າເຂົ້າໄປບ້ານຂອງເອື້ອຍນ້ອຍຫັ້ນນະ ມັນຈະບໍ່ມີສັນຍານ ໃຊ້ບໍ່ໄດ້ເລີຍຫຼັກ 5 ຫັ້ນນະ, ໃຊ້ໄດ້ແຕ່ຫຼັກ 2 ກັບຫຼັກ 9. ມື້ອື່ນກໍຄືເຮົາຈະໄປຢູ່ງານທີ່ເພິ່ນຈັດຢູ່ຫັ້ນເນາະ, ກໍຄືຈະຢູ່ແບບໂດຍທີ່ບໍ່ມີອິນເຕີເນັດເລີຍ. ຈະລອດໄໝນີ້? ອາບນ້ຳແລ້ວທຸກຄົນ, ປ່ຽນຊຸດແລ້ວເນາະ, ແຕ່ວ່າໜ້າຍັງບໍ່ໄດ້ລ້າງ, ອາບແຕ່ນ້ຳກ່ອນ ເພາະວ່າເຮົາຊິອອກໄປນອກ ໄປເຮືອນເອື້ອຍຄືເກົ່າ. ໄປກິນອັນນັ້ນໜ້ອຍໜຶ່ງ ກັບມາແລ້ວເຮົາຈຶ່ງລ້າງເນາະ, ເພາະອອກໄປມັນກໍເຈີຝຸ່ນເຈີຫຍັງ ແບບເຮົາລ້າງບາດດຽວເລີຍຫັ້ນນະ. ໂອເຄ ພາກັນອອກໄປໄດ້ຮອດແລ້ວ ກໍພາກັນກິນເຂົ້າແລງທຸກຄົນ, ກໍຈະເປັນຊອຍຈຸລວກຈີ້ມນັ້ນເອງທຸກຄົນ. ກິນແລ້ວ ແລ້ວເມກກໍພາກັນໄປເລາະໄດ້ບັດນີ້. ຂີ່ລົດຖີບໄປ ເອົາ ຕາຍ ຕາຍ. ວ່າລົງຫຍັງນີ້ກໍບໍ່ຮູ້ ຈະບອກ ມາສຸດ ເປັນສະກ້ອຍໄຊຍະ. ບໍ່ໄດ້ ບໍ່ເຂົ້າ ບໍ່ເຂົ້າ. ເອີ ກັບມາຮອດຫ້ອງແລ້ວທຸກຄົນ. ສະຫຼຸບການເດີນທາງມື້ນີ້ກໍຄື 9 ຊົ່ວໂມງປາຍ ເກືອບ 10 ຊົ່ວໂມງເນາະ ເທື່ອຊິມາຮອດໄຊຍະບູລີ. ຈຸດໝາຍບ້ານທີ່ເຮົາຈະມາທຸລະນັ້ນເອງ. ຮູ້ສຶກວ່າການເດີນທາງມື້ນີ້ບໍ່ຄ່ອຍເມື່ອຍປານໃດເນາະ. ປົກກະຕິເມກະເປັນຄົນທີ່ບໍ່ເມົາລົດຢູ່ແລ້ວ. ໂອເຄ ວລັອກມື້ນີ້ກໍຈະມີພຽງແຕ່ເທົ່ານີ້. ເຈີກັນມື້ອື່ນ. ບາຍບາຍ. Good night.